ສະບາຍດີເພື່ອນທຳມິກະ, ຂໍຈະເລີນພອນອອກຕົນຍາດໂຍມ ອຸບາສົກ ອຸບາສິກາ ພຸດທະບໍລິສັດທັງຫຼາຍ ທີ່ມາຮັບຊົມຮັບຟັງຄລິບຂອງອາດຕະມາໃນມື້ນີ້. ມື້ນີ້ອາດຕະມາຈະມາຝາກ ຈະມາອະທິບາຍກ່ຽວກັບການພິຈາລະນາສັງຂານ ຖານະຫ້າປະການ. ເວົ້າລວມໆກໍຄື ຮ່າງກາຍຂອງຄົນເຮົາທີ່ສາມາດສຳຜັດຈັບບາຍໄດ້ ທີ່ສາມາດເບິ່ງເຫັນໄດ້. ຂໍ້ໜຶ່ງ ສາຣາທິທຳໂມຫິ ສາຣານັງອະນາທິໂຕ ແປວ່າ ເຮົາມີຄວາມແກ່ເປັນທຳມະດາ, ບໍ່ລ່ວງພົ້ນຈາກຄວາມແກ່ໄດ້. ມະນຸດເຮົາເກີດມາໃນໂລກນີ້ ລ້ວນແລ້ວແຕ່ມີເກີດ ມີແກ່ ເນື້ອຫ່ຽວໜັງຍ່ານ. ບໍ່ມີບຸກຄົນໃດທີ່ເກີດມາແລ້ວບໍ່ເຖົ້າບໍ່ແກ່ ເນື້ອຫ່ຽວໜັງຍ່ານ. ໃນອະດີດຕະການ ເຮົາເຄີຍເປັນເດັກນ້ອຍ, ສຸຂະພາບຮ່າງກາຍອຸດົມສົມບູນ, ຮູບຮ່າງສວຍສົດງົດງາມ, ສຸຂະພາບແຂງແຮງ, ຫູແຈ້ງຕາໃສ. ແຕ່ມາຮອດປັດຈຸບັນ, ຮ່າງກາຍຂອງຄົນເຮົາມີການປ່ຽນແປງໄປຕາມໄລຍະເວລາ. ຮ່າງກາຍຂອງຄົນເຮົາຊຸດໂຊມລົງ, ເຖົ້າແກ່ເຫື່ອແຫ້ງອ່ອນເພຍລົງ, ໜ້າມືດຕາມົວ, ເພາະວ່າສັງຂານຂອງຄົນເຮົາມັນບໍ່ທ່ຽງແທ້ແນ່ນອນ. ສິ່ງທີ່ແນ່ນອນກໍຄືຄວາມຕາຍ. ຂໍ້ທີສອງ ພະຍາທິທຳໂມຫິ ພະຍາທິງອະນາທິໂຕ ແປວ່າ ຄວາມເຈັບໄຂ້ເປັນທຳມະດາ, ບໍ່ລ່ວງພົ້ນຈາກຄວາມເຈັບໄຂ້ໄດ້. ມະນຸດເຮົາເກີດມາບໍ່ໜີພົ້ນຈາກໂລຄາພະຍາດ, ລ້ວນແລ້ວແຕ່ມີໂລກປະຈຳຕົວ, ໂດຍສະເພາະເກີດຈາກການກະທຳຂອງເຮົາເອງ, ກໍຄືການດື່ມເຫຼົ້າເມົາສຸລາ, ເສບຢາເສບຕິດ, ພາໃຫ້ເກີດພະຍາດກໍຄືເປັນກະເພາະ, ເປັນພະຍາດຕັບແຂງ ແລະ ອີກຈາກນັ້ນ ມະນຸດເຮົາເອງບໍ່ຮູ້ໃນການປ່ອຍວາງ, ພາໃຫ້ເກີດມີຄວາມສັບສົນວຸ່ນວາຍ, ພາໃຫ້ເກີດມີຄວາມທຸກກາຍທຸກໃຈ, ໂດຍສະເພາະເກີດໂລກຫົວໃຈວາຍ, ເປັນໂລກປະສາດ, ເປັນໂລກຊຶມເສົ້າ. ສາມ ມໍລະນາທິທຳໂມຫິ ມໍລະນັງອະນາທິໂຕ ເຮົາມີຄວາມຕາຍເປັນທຳມະດາ, ບໍ່ລ່ວງພົ້ນຈາກຄວາມຕາຍໄດ້. ມະນຸດເຮົາເກີດມາລ້ວນແລ້ວແຕ່ຕາຍໝົດ, ໝົດທຸກຄົນ, ບໍ່ມີໃຜໃນໂລກນີ້ຊິບໍ່ຕາຍ, ເພາະວ່າຄວາມຕາຍເປັນສິ່ງທີ່ທ່ຽງແທ້ແນ່ນອນ. ຄວາມຕາຍຂອງຄົນບໍ່ເລືອກຊົນຊັ້ນວັນນະ, ບໍ່ເລືອກພະເລືອກເນນ, ບໍ່ເລືອກຕ່ຳເລືອກສູງ, ບໍ່ເລືອກຂາວເລືອກດຳ, ບໍ່ເລືອກທຸກເລືອກຮັ່ງ, ລ້ວນແລ້ວແຕ່ດັບໄປຕາຍໄປໝົດ. ເພາະວ່າສັງຂານຂອງເຮົາມັນບໍ່ທ່ຽງແທ້ແນ່ນອນ. ສິ່ງທີ່ທ່ຽງແທ້ແນ່ນອນກໍຄືຄວາມຕາຍ. ຂໍ້ທີສີ່ ສັບເພຫິເມ ປິເຍຫິ ມານາເປຫິ ມານາພາໂວ ວິນຍານພາໂວ. ເຮົາຈະຕ້ອງພັດພາກຈາກຂອງຮັກຂອງຊອບໃຈໝົດທັງສິ້ນ, ຈະຫາອັນໃດມາເປັນຂອງເຮົາແມ່ນບໍ່ມີແລ້ວ. ເພາະວ່າມະນຸດເຮົາເກີດມາລ້ວນແລ້ວແຕ່ພັດພາກຈາກຂອງຮັກຂອງຊອບໃຈໝົດທັງສິ້ນ. ເຮົາເກີດມາແນ່ນອນ, ຖ້າບໍ່ແມ່ນມື້ໃດມື້ໜຶ່ງ ເຮົາຕ້ອງພັດພາກຈາກວັດຖຸສິ່ງຂອງ, ຈາກຄົນທີ່ເຮົາຮັກ, ຈາກຄອບຄົວທີ່ເຄີຍມີຄວາມສຸກ, ຈາກວັດຖຸສິ່ງຂອງ, ຈາກບ້ານຈາກເຮືອນ, ຈາກໃນໂລກນີ້. ຂໍ້ທີຫ້າ ກຳມັດສະໂກຫິ ກຳມັດທະຍາໂທ ກຳມະໂຍນິ ກຳມະບັນທຸ ກຳມະປະຕິສາລະໂນ ຍັງກຳມັງກະຣິດສາມິ ກັນລະຍານັງວາ ປາປະກັງວາ ຕັດສະທະຍາໂທ ພາວິດສາມິ. ເຮົາມີກຳເປັນຂອງຕົນ, ເຮົາມີກຳເປັນທາຍາດ, ເຮົາມີກຳເປັນແດນເກີດ, ເຮົາມີກຳເປັນທີ່ເພິ່ງພາອາໄສ. ຈະທຳກຳອັນໃດໄວ້ ດີກໍຕາມ ຊົ່ວກໍຕາມ, ຄົນທີ່ໄດ້ຮັບກຳກໍຄືເຮົາເອງ. ສະນັ້ນ ມະນຸດເຮົາທີ່ເກີດມາແລ້ວ ເຮົາບໍ່ຄວນປະໝາດຂາດສະຕິ, ຄືເຮົາມີສະຕິເຕືອນຕົນເອງຢູ່ສະເໝີວ່າ ຊີວິດຂອງຄົນເຮົາມັນບໍ່ທ່ຽງແທ້ແນ່ນອນ. ສິ່ງທີ່ແນ່ນອນກໍຄືຄວາມຕາຍ. ສະນັ້ນ ເຮົາເກີດມາແລ້ວ ເຮົາຕ້ອງຄວນສ້າງຄຸນງາມຄວາມດີ ເພື່ອໃຫ້ເວລາເຮົາຈາກໄປ ຜູ້ຢູ່ເບື້ອງຫຼັງໄດ້ຈົ່ມຫາ ໄດ້ເອີ້ນຊື່ຄົນທີ່ເຮົາເຮັດ. ຖ້າໃຜໄດ້ມາເຫັນຄລິບຂອງອາດຕະມາໃນມື້ນີ້ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອໃຫ້ອາດຕະມາມີກຳລັງໃຈເຮັດຄລິບໃນມື້ໜ້າ. ຂໍຂອບໃຈ, ຂໍຈະເລີນພອນ.